ຢ່າ ຜູ້ໄທຍິ້ມຫວານພີ່ນ້ອງເນາະ. ຕໍ່ມາສົນໃຈຊິຕິດຕໍ່ໃຫ້ເດີ. ເດ້ ຜູ້ບ່າວມາແລ້ວ. ໂອ້ ມາລິນ ເອົາມັນໃສ່ນ້ຳນີ້ຂຽວມໍລະກົດເລີຍທຸກຄົນເນາະ. ຜູ້ສາວມາຫຼິ້ນນ້ຳນະ ເພິ່ນມາທ່ຽວມາຊົມຫຼາຍເນາະ ກັບຜູ້ບ່າວ. ທັກທາຍສະບາຍດີ FC ທຸກຄົນນະ ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ກະເຮົາມາຢູ່ທີ່ຝາຍນາເຕີເນາະ ບ້ານນາເຕີ ເມືອງວິລະບູລີ ແຂວງສະຫວັນນະເຂດທຸກຄົນ. ພາພີ່ນ້ອງມາທ່ຽວມາຊົມປ່າເນາະ ໃນຊ່ວງລະດູຍາມແລ້ງ ຫຼືວ່າເດືອນ 11 ຫາເດືອນ 5 ເດືອນ 6 ນີ້ເນາະ ພີ່ນ້ອງຈະມາທ່ຽວມາຊົມຫຼາຍນະ. ເປັນແຫຼ່ງທ່ອງທ່ຽວຂອງບ້ານນາເຕີເນາະ ເມືອງວິລະບູລີພີ່ນ້ອງ ແຂວງສະຫວັນນະເຂດເນາະ. ມາຮອດແລ້ວຈະຊື່ນອົກຊື່ນໃຈພີ່ນ້ອງ ກາຊື່ນໃຈເນາະ. ມັນຈະມີທາງລົງເນາະ ນ້ຳນີ້ໃສງາມພີ່ນ້ອງ. ເພິ່ນຈະການເປັນອ່າງເກັບນ້ຳເນາະ ຂອງຊາວບ້ານນາເຕີນະ ພີ່ນ້ອງມາທ່ຽວມາຊົມຫຼິ້ນຫຼາຍໃນຊ່ວງນັ້ນເນາະ. ອັນນີ້ມັນຄ່ຳແລ້ວທຸກຄົນ ແຕ່ເກົ່າມັນຈະມີສະພານກັນດ້ວຍໄມ້ຫັກລົງເນາະ ເປັນຂົວຂ້າມໄປຊົມນ້ຳຕົກຕາດຜ່ານນັ້ນນະພີ່ນ້ອງ. ແຕ່ນີ້ນ້ຳມັນຖ້ວມແລ້ວເນາະ ເລີຍບໍ່ກ້າໄປເລີຍພີ່ນ້ອງ. ຕິດຕາມຊົມກັນໄປພີ່ນ້ອງ. ນີ້ທາງເທິງນີ້ເພິ່ນກະມີການຈັດສັນເນາະ ເຮັດຕູບເຮັດຫຍັງເນາະ ມາພັກມາເຊົາເນາະ ກິນເຂົ້າກິນນ້ຳ ກິນເຂົ້າກິນນ້ຳພີ່ນ້ອງ ສະດວກສະບາຍເນາະ ນີ້ເນາະ. ຟັງສຽງນ້ຳຕົກ ຟັງສຽງນ້ຳຕົກ ລົງໄປຫຼິ້ນ ລອຍໄປລອຍມາໄດ້ຢ່າງສະບາຍນະທຸກຄົນນະ. ນີ້ແຫຼະເນາະ ມັນຢູ່ໃນປ່າໃນດົງ ຕົ້ນຕຳລາຂອງສາຍເຊນ້ອຍທຸກຄົນເນາະ. ງາມໆ ທຸກຄົນເດີ ນ້ຳໃສເນາະ. ແນມເຫັນວ່າພື້ນພຸ້ນມັນມີສາຫຼ່າຍ ມີຫຍັງຕ່າງໆຢູ່ລຸ່ມເນາະ. ຖ້າວ່າມັນເປັນອາກາດຮ້ອນ ໂອ້ຍ ພີ່ນ້ອງມາຫຼິ້ນນ້ຳນີ້ຫຼາຍພີ່ນ້ອງ ມາທ່ຽວມາຊົມມາຫຼິ້ນນ້ຳນີ້ຫຼາຍເນາະ. ເນາະ ສະຖານທີ່ຈອດລົດກໍສະດວກສະບາຍພີ່ນ້ອງ ມັນກວ້າງເນາະ. ເພິ່ນກໍກຳລັງຈັດສັນປູກຕົ້ນໄມ້ຕົ້ນຕອກເນາະ ເຮັດເປັນຫຍັງເນາະ ເປັນປ່າດົງ ຕິດນາທຸກຄົນ. ໂອ້ ດອກຈັ່ງໃດງາມແທ້ນີ້ເນາະ. ນີ້ກະມາທ້າຍໆ ອັນເຄິ່ງນັ້ນແຫຼະເນາະ ຮອດຍາມນຳໄຮ່ນຳນາແຫຼະ ພີ່ນ້ອງກໍບໍ່ຄ່ອຍມາແລ້ວເນາະ ມີແຕ່ໄປກາຍມາກາຍພີ່ນ້ອງ. ປົກກະຕິນີ້ ໂອ້ຍ ກະຫຼາຍເນາະ ທ່ຽວມາຊົມປູປາກະຫຼາຍເດ້ທຸກຄົນເອີຍເນາະ ເນາະ. ໂອ້ ເຂົາກິນປາຈ້ຳອ່ອງກະປູທຸກຄົນ. ມັນຄ່ຳແລ້ວທຸກຄົນ ມາກະ 4 ໂມງປາຍ 5 ໂມງເນາະ. ໂອ້ ມາເດີ ມາເດີພີ່ນ້ອງ ມັນຫຼົ່ນລົງໄປ ປາຈະມາກິນເນາະ ນີ້ ປາຈະມາກິນແລ້ວແຖວນີ້ພີ່ນ້ອງ. ກວ້າງເດ້ພີ່ນ້ອງເອີຍເນາະ. ວ້າ ມາແຕ່ບ້ານເລີຍຜູ້ສາວ ຈຸດຊຸມພຸ້ນ ບ້ານແກ້ວໄລບໍ່? ແມ່ນແຫຼະ. ມີແຕ່ເຂົ້າໂຮງຮຽນບໍ່ ຊຳມື້ນີ້ເນາະ? ອອກໂຮງຮຽນເຫິງແລ້ວ ອອກໂຮງຮຽນເຫິງແລ້ວ. ມາຫຼິ້ນປະຈຳແລ້ວນີ້ເນາະ ບ້ານນາເຕີເນາະ. ຫາກໍມາໃນບ້ານເຄີຍຊື່ ເຄີຍຊື່ໆ. ເອົ້າ ເອົ້າ ໄມ່ໄດ້ລົງຫຼິ້ນນ້ຳບໍ່? ລົງ. ງາມນີ້ເນາະ ວິວງາມເນາະ ຢູ່ໃນປ່ານີ້. ໂອ້ຍ ຢູ່ເຄີຍຄືມາປະຈຳເນາະ. ຢູ່ຊິເດີເຈົ້າຫະ? ກະພັກໃນບ້ານແກ້ວວິໄລນະ ແຕ່ວ່າຢູ່ບ້ານນາເກີພຸ້ນຂ້ອຍ. ເດ້ ຜູ້ບ່າວມາແລ້ວ. ໂອ້ ມາຫຼິ້ນປະຈຳເນາະ. ເຫິງມາເທື່ອໜຶ່ງ ຢູ່ບ້ານເຄີຍຊື່ໆ ຫາກມານີ້ ແມ່ມາແຕ່ເຫິງ ແຕ່ສົງການແມ່ມາເລີຍ. ຊື່ເດີເຈົ້າ? ຂ້ອຍຊື່ດາ. ຊາວດາ. ອັນນັ້ນເດ້ຊະ 24 ຊາວດາ 24. ຄືມີຫາແຟນມານຳ ຍັງມີ ທັນມີແຟນບໍ່? ຍັງມີໄດ້ ຍັງມີໄດ້. ໂອ້ ຍັງໂສດຢູ່ພີ່ນ້ອງ. ສາວຈຸດຊຸມເມືອງວັງເນາະ ສາວບ້ານແກ້ວວິໄລ. ໝາກ 10 ປາຍກິໂລໜຶ່ງເນາະ ຄາວດຽວມາກະທາງມັນສະບາຍແລ້ວພີ່ນ້ອງ. ແມ່ນລະ ທາງຍາກໝົດໜຶ່ງ. ມາທ່ຽວມາຊົມຢູ່ ພາຍນາເຕີນະພີ່ນ້ອງ ລາວກໍດົນໆຈະໄດ້ມາເທື່ອໜຶ່ງເນາະ ນີ້ເນາະ ນ້ຳໃສ. ໂອ້ຍ ຊ່ວງສົງການນະ ມາຫຼິ້ນໄດ້ເນາະ ຫຼິ້ນປະຈຳ. ສົງການໄມ່ໄດ້ມາເລີຍ. ໄມ່ໄດ້ມາເລີຍ ເອົາໄປຫຼິ້ນທາງເລີຍຊະ. ຫຼິ້ນຢູ່ບ້ານ. ຢູ່ໃນໂຄເຊນ້ອຍນະບໍ່ ລົງໄປບໍ່ນະຫັ້ນ? ບໍ່ ແບບເຮົາຈັດຢູ່ເຮືອນຫັ້ນນະ. ບໍ່ໄດ້ໄປເນາະ ແມ່ນຄວາມແຫຼະ ມັນກະມີຄວາມປອດໄພເນາະ. ອໍ ນ້ຳໃສເຢັນດີເລີຍເນາະ ມາຮອດແລ້ວມັນໜາວເລີຍເດ້ນີ້ ມາຮອດນີ້ ເຢັນດີ. ສາວຊຳນ້ອຍໄດ້ບໍ່ລົງບໍ່ນະ? ຮະ ລົງຫຼິ້ນນ້ຳບໍ່? ມາຫົວພາຍນາເຕີກັບອັນ ມາເຫັນສາວບ້ານປ່າພີ່ນ້ອງເນາະ ບ້ານແກ້ວວິໄລ ເພິ່ນມາຫາເລາະຫຼິ້ນນະ ມາຊົມວິວທຳມະຊາດ ເປັນແຫຼ່ງທ່ອງທ່ຽວຂອງຊາວບ້ານນາເຕີເນາະ ບ້ານນາເຕີ ເມືອງວິລະບູລີນີ້ແຫຼະພີ່ນ້ອງ ແຂວງສະຫວັນນະເຂດເນາະ. ທາງນັ້ນກໍເອົາລົດໃຫຍ່ມາເລີຍ ເປີດບຶ້ມໆຢູ່ພີ່ນ້ອງເອີຍ. ມານັ່ງເດດ ມາຊົມວິວເນາະ ບັນຍາກາດດີໆເດ້ ຟັງສຽງນົກຮ້ອງ. ໂອ້ ທາງນັ້ນລົງອາບນ້ຳເລີຍນະ ໃຜອາບນ້ຳນະ? ໂອ້ ບ່າວສິງ ຍັງເປັນຜູ້ບ່າວເດ້ນະ. ເອົາບໍ່ ຊິຕິດຕໍ່ເຮີ ເປັນຜູ້ບ່າວເຈົ້າຫາຍເດ້ເນາະ. ບໍ່ໄດ້. ໂສດມາສອງ. ໂສດໝົດສອງ ຍັງໂສດຢູ່ພີ່ນ້ອງ. ຖ້າຜູ້ບ່າວຝັ່ງໄທເນາະ ຫຼືວ່າຕ່າງປະເທດມາທ່ຽວມາຊົມເນາະ ພາມາທ່ຽວເດີ ພາເຂົາມາທ່ຽວເດີ. ໄດ້. ຊິໄປຫາຢູ່ເຮືອນ ບ້ານແກ້ວວິໄລເນາະ. ໂອ້ ທາງນັ້ນລົງອາບນ້ຳແລ້ວທຸກຄົນພຸ້ນ ອາບນ້ຳສະບາຍ. ທາງເທິງບໍ່ໄດ້ເຄີຍຂຶ້ນຢູ່ບໍ່? ຂຶ້ນຢູ່. ເອີ ຂຶ້ນຢູ່ເນາະ ຫາດົນໆຈົນມາເທື່ອໜຶ່ງເນາະ. ມັນໄກ ມັນບໍ່ຍ່າງ. ບໍ່ຍ່າງ ແຕ່ວ່າເຢັນດີໄດ້ຂຶ້ນໄປພຸ້ນນະ ທຳມະຊາດບັນຍາກາດນີ້. ໄດ້ຄົນຫຼາຍ ຂຶ້ນໄປມ່ວນຢູ່. ອັນນີ້ມັນມີແຕ່ຄົນຫຼາຍ ແຕ່ຄົນຫຼາຍທາງຊັ້ນເທິງ ຊັ້ນເຈົ້າ. ມັນຫຼາຍນ້ຳໂຕນຢູ່ເທິງ. ມັນຫຼາຍເປັນນ້ຳແບບ ມັນງາມ. ຍັງຈະຂຶ້ນໄປເລາະຢູ່ນີ້. ງາມ ມັນໄປ. ຄິດວ່າມາຫຼິ້ນນ້ຳ ບໍ່ໄດ້ລົງນ້ຳບໍ່? ບໍ່ໄດ້ຈະລົງນ້ຳບໍ່? ເອີ ລົງໂລດແຫຼະ ມາອາບນ້ຳເຢັນໆເນາະ ໄດ້ບັນຍາກາດດີ. ໂອ້ ທາງນັ້ນກໍລົງຫຼິ້ນແຊວໆເລີຍທຸກຄົນເດ້ ພຸ້ນ ພຸ້ນເນາະ ພຸ້ນເນາະ ຜູ້ບ່າວເພິ່ນເນາະ. ບໍ່ ຜູ້ບ່າວເພິ່ນມາຫຼິ້ນນະນະ ບໍ່ແມ່ນຜູ້ບ່າວເຈົ້າ. ຜູ້ບ່າວຊື່ຫຍັງເຮີ້ຍ? ເຂົາວ່າບ້ານໂຄງະໄດ໋ ເຂົາວ່າໄດ໋. ຖາມກ່ອນ ບ້ານໂຄງະ ວ່າຖາມເບິ່ງເດີ. ໂອ້ ມາຂີ່ລົດຈັກມາໄດ້ເນາະ ເຈົ້າ. ສາວຜູ້ໄທຍິ້ມຫວານພີ່ນ້ອງເນາະ. ເລີມາທ່ຽວຊົມແຖວເຂດຊຸມເມືອງວັງນີ້ພີ່ນ້ອງ ມີແຕ່ຊົນເຜົ່າຜູ້ໄທເຮົາທັງໝົດເນາະ. ເພິ່ນຍັງຊິລົງຫຼິ້ນນ້ຳວ່າຊັ້ນ. ເອີ ເນາະ ຖ້າຜູ້ບ່າວຝັ່ງໄທຕິດຕໍ່ມາສົນໃຈ ຊິຕິດຕໍ່ໃຫ້ເດີ. ມີໜາວບໍ່ ລົງຫຼິ້ນນ້ຳນັ້ນ? ໂອ້ ທາງນັ້ນຫຼິ້ນນ້ຳແຊວໆຢູ່ພີ່ນ້ອງເອີຍ ບັນຍາກາດດີໆເນາະ ຊົມວິວທຳມະຊາດ. ບໍ່ແມ່ນອັນນັ້ນລະ ມັນຄົນລະບ້ານເດ້ພີ່ນ້ອງ ຫຼາຍໝູ່ບ້ານເນາະ ມາຍາມສວາຍໆ ບັນຍາກາດດີໆ ກໍມາເລາະຍ່າງ ຫຼິ້ນເລາະຊົມເນາະ ບັນຍາກາດ ຄັກຫຼາຍພີ່ນ້ອງເອີຍ. ທາງໄປກໍສະດວກສະບາຍຄັກເນາະ ມາຫຼິ້ນນີ້ ນ້ຳກໍໃສບໍ່ຂຸ່ນຈັກເທື່ອເນາະ. ຄັນສົງການ ນ້ຳທຳມະຊາດ ຈົນຂຸ່ນໝົດແລ້ວ ຄົນຫຼາຍເນາະ ນ້ຳມັນຄົນຫຼາຍວ່າ. ເພິ່ນເນາະ ເພິ່ນວ່າຊິໄປຊົມວິວບັນຍາກາດຢູ່ຜານັ້ນນະ ເວົ້າວິຖີຊີວິດຄົນໄທບ້ານກໍຊິຂຶ້ນເທິງພຸ້ນແຫຼະເນາະ. ຂອບອົກຂອບໃຈຫຼາຍໆເດີ ຜູ້ສາວຄົນງາມເດີ ບາຍບາຍເດີ ບາຍບາຍ ຂອບໃຈຫຼາຍໆ. ມີແຕ່ຜູ້ງາມໆ ພີ່ນ້ອງສາວຜູ້ໄທເຮົາເນາະ. ເລີນີ້ ບ້ານໂຄງະ ໄອ້ເຈົ້າເນາະ ມາປະຈຳບໍ່? ບໍ່ນະ ຫຼານບໍ່ນີ້ໄຫ້ແລ້ວ ຫຼານ ເພິ່ນມາເຫັນເນາະ. ປ່າທຳມະຊາດ ດຽວເລາະຂຶ້ນໄປເທິງພຸ້ນອີກພີ່ນ້ອງເອີຍ. ຈະມີທາງຂຶ້ນເທິງພຸ້ນເນາະ ນ້ຳຕົກເນາະ ເພິ່ນເນາະ ເພິ່ນວ່າຊິໄປຊົມວິວບັນຍາກາດຢູ່ຜານັ້ນນະ ເວົ້າວິຖີຊີວິດຄົນໄທບ້ານກໍຊິຂຶ້ນເທິງພຸ້ນແຫຼະເນາະ. ຂອບອົກຂອບໃຈຫຼາຍໆເດີ ຜູ້ສາວຄົນງາມເດີ ບາຍບາຍເດີ ບາຍບາຍ ຂອບໃຈຫຼາຍໆ. ມີແຕ່ຜູ້ງາມໆ ພີ່ນ້ອງສາວຜູ້ໄທເຮົາເນາະ. ເລີນີ້ ບ້ານໂຄງະ ໄອ້ເຈົ້າເນາະ ມາປະຈຳບໍ່? ບໍ່ນະ ຫຼານບໍ່ນີ້ໄຫ້ແລ້ວ ຫຼານ ເພິ່ນມາເຫັນເນາະ. ຜູ້ສາວມາຫຼິ້ນນ້ຳພີ່ນ້ອງເນາະ ໄຫວ້ພະນັ້ນເນາະ ຊົມບັນຍາກາດທິວທັດທຳມະຊາດນະທຸກຄົນນະ ໃນປ່າເນາະ ໂອ້ ຜານາເຕີທຸກຄົນ. ນ້ອງກຳລັງລົງຫຼິ້ນຢູ່ເນາະ ນີ້ກໍໄດ້ສຽງນ້ຳຕົກເລີຍທຸກຄົນເດີ. ມານີ້ເນາະ ອາກາດຈະເຢັນທັນທີເນາະ ບໍ່ມີສັນຍານໂທລະສັບ ແລ້ວກໍບໍ່ມີໄຟຟ້າພີ່ນ້ອງ ເນາະ. ນ້ຳນີ້ແນມເບິ່ງເຫັນຮອດພື້ນມັນພີ່ນ້ອງ ມັນມີສາຫຼ່າຍ ມີເຖົ້າ ມີຫຍັງເນາະ ຢູ່ໃນປ່າພີ່ນ້ອງ. ໄປນ້ຳເຊນ້ອຍເນາະ ຜູ້ສາວລົງອາບນ້ຳເດີທຸກຄົນ ຜູ້ສາວລົງອາບນ້ຳເດີທຸກຄົນເດີ. ສ່ວນຫຼາຍໃຜກໍລົງມາອາບນ້ຳນີ້ພີ່ນ້ອງ ມັນເຢັນດີເນາະ ມັນໃສສະອາດນະ ບັນຍາກາດດີໆເນາະພີ່ນ້ອງເນາະ. ຄັກຫຼາຍທຸກຄົນ ລົງມາອາບນ້ຳແຊວໆຢູ່ເນາະ. ຄັນວ່າມັນບໍ່ທັນຄ່ຳນີ້ ໂອ້ຍ ແຮງຫຼາຍເດ້ທຸກຄົນເດີ ມັນບໍ່ທັນຄ່ຳນີ້ຫຼາຍເນາະ ພີ່ນ້ອງມາອາບນ້ຳເນາະ. ໃສປານທະເລ ມັນຈາກປ່າຈາກດົງພີ່ນ້ອງເອີຍ. ໂອ້ ຜູ້ບ່າວກໍມາຫຼິ້ນເນາະ ມາຫຼິ້ນປະຈຳເລີຍເນາະ. ໂອ້ຍ ເຂົາຈະເດີນມາເທື່ອໜຶ່ງ ເດີນມາເທື່ອໜຶ່ງ. ບ້າ ຜູ້ສາວມາຫຼາຍນີ້ເປັນຕາມາຢູ່ເດ້ ມາຊົມວິວເນາະ. ເດ້ ຜູ້ສາວເຂົາ ຜູ້ສາວບໍ່ທັນມີແຟນເດ້ ເພິ່ນໄປຫຼິ້ນນ້ຳພຸ້ນ. ພີ່ນ້ອງກໍມາທ່ຽວມາຊົມຫຼາຍເນາະ ພີ່ນ້ອງເນາະ. ບັນຍາກາດ ວ່ານີ້ແລ້ວມັນຈະເຢັນແລ້ວເດ້ເນາະ ບາງເທື່ອວ່າຊິຕຽມໂຕມາອາບນ້ຳຄັກໆ ພໍມາຮອດແລ້ວໜາວແລ້ວພີ່ນ້ອງ ໜາວທັນທີເນາະ. ທາງນັ້ນກໍມາຊົມວິວ ລົດມໍເຕີໄຊ ລົດໄຖ ລົດໃຫຍ່ ໂອ້ຍ ມາທາງມັນສະບາຍແລ້ວພີ່ນ້ອງ ແຕ່ຈຸດຊຸມເມືອງວັງເນາະ ບ້ານແກ້ວວິໄລມານີ້ນະພີ່ນ້ອງ ເສັ້ນທາງເລກ 10 ນີ້ເນາະ ມານີ້ກັນ 10 ປາຍກິໂລພີ່ນ້ອງເອີຍ. ບາງຜູ້ໃດຢາກມາຊົມທິວທັດທຳມະຊາດເນາະ ຫຼືວ່າມາຊົມວິວເນາະ ໃນປ່າຜາຍນາເຕີນະ ທຸກຄົນນະ ທີ່ບ້ານນາເຕີ ເມືອງວິລະບູລີເນາະ ກໍມາໄດ້ພີ່ນ້ອງເນາະ ມາຊົມບັນຍາກາດ ມາກິນເຂົ້າປ່າເນາະ ມາໄດ້ພີ່ນ້ອງເອີຍ ສະດວກສະບາຍເນາະ ທາງກໍຮອດ. ຖ້າວ່າຊ່ວງມັນຮ້ອນໆເນາະ ຊ່ວງໃກ້ຈະຮອດສົງການນະພີ່ນ້ອງ ຈະມີພີ່ນ້ອງມາຂາຍເຄື່ອງຂາຍຂອງນຳເນາະ ຂາຍຂອງຄົບຂອງກິນນະ ທີ່ທຸກຄົນນະ. ແຕ່ຊ່ວງນີ້ກະມັນຊິຮອດຍາມດຳນາແລ້ວເນາະ ກໍເລີຍບໍ່ມີຜູ້ມາຂາຍແລ້ວພີ່ນ້ອງ ຍາກວຽກຍາກງານໃນຊ່ວງນີ້ເນາະ. ເດ້ ຜູ້ບ່າວຜູ້ສາວມາຫຼິ້ນນ້ຳເນາະທຸກຄົນນະ ເນາະ ຊິເຂີນໆອາຍໆທຸກຄົນເອີຍເນາະ. ນີ້ແຫຼະບັນຍາກາດຄວາມສຸກເນາະ ນ້ອງເອີຍ ມາຊົມວິວທີ່ສຳຜັດຕົວຈິງແລ້ວ ໂອ້ຍ ມີຄວາມສຸກຫຼາຍເນາະ ມາກິນເຂົ້າປ່ານະ ເຂົ້າປ່າແຖວດົງເນາະ ເດີພີ່ນ້ອງ. ເທື່ອກັບຜູ້ບ່າວເຂົາມາຫຼິ້ນເນາະ ນີ້ນ້ອງເອີຍ ກໍຫຼາຍຄູ່ຫຼາຍຄົນເນາະ ໄປມາໄປມາແບບນີ້ໄດ໋ ແຖວເຄີໆນີ້. ມາແຕ່ບ້ານເລີຍຊິເຈົ້ານະ ມານຳກັນເໝິດເນາະ. ລົດໃຫຍ່ກໍມາສະດວກສະບາຍພີ່ນ້ອງ. ບ້ານລາດແດງ ໂອ້ ໄກເດ້ ບ້ານລາດແດງເນາະ. ເຂົ້າມາເບິ່ງຜູ້ສາວອາບນ້ຳຊື່ ເຂົາບໍ່ລົງແລ້ວ. ພີ່ນ້ອງກໍມາກິນເຂົ້າປ່າເນາະ ພີ່ນ້ອງເນາະ ມາຊົມວິວທຳມະຊາດນະ. ນີ້ ຜາຍນາເຕີນີ້ເນາະ ມັນກໍເປັນແຫຼ່ງທ່ອງທ່ຽວຂອງບ້ານເຂົານະ ນ້ອງມາປະຈຳເນາະ. ມາແຕ່ບ້ານເລີນີ້ນະ ເມືອງເຊໂປນພຸ້ນ. ໂອ້ ມາໄກເດ້ເນາະ ຊົມວິວ ກິນເຂົ້າປ່າ ມານີ້ກິນເຂົ້າແຊບແລ້ວ ມາໄກອັນນີ້. ນີ້ມາຊົມບັນຍາກາດເນາະ ນ້ຳຂຽວຄືທະເລນີ້ພີ່ນ້ອງເອີຍ. ມາໄກເນາະ ເອົາເລີຍ ເລີຍ ເຊີນແຊບ ແຕ່ຂ້ອຍກໍກິນແລ້ວ. ເຂົາໂຄຈິລໍນະ ນັ້ນກະຂຸດຈິລໍ ແລ້ວກະເມົາຂຸດຈິລໍ ເມື່ອຍແຕ່ເຮັດວຽກ ແລ້ວກະລຸກມື່ນຂຸດຈິລໍ ແລ້ວກະເອົາມາໂຄຢູ່ໃນປ່ານີ້ແຫຼະ ກິນ ກິນ. ເຂົາຊື້ຊີ້ນມາແລ້ວ ກິນຊີ້ນ ໄປເຍີະກໍກິນບາດນີ້. ນີ້ພີ່ນ້ອງເອີຍ ບັນຍາກາດເນາະ. ບັນຍາກາດດີໆເດ້ ຄົນເນາະ. ແມງກະເບີນີ້ ມັນມາ ໂອ້ ມັນເຮັດນະພີ່ນ້ອງ ທຸກຄົນ ທຳມະຊາດເນາະ ມັນສວຍງາມສະເໝີທຸກຄົນ. ຄືມັນມີແນວກິນອີ່ຫຍັງຕ່າງໆເນາະ ນີ້ລະທຳມະຊາດເນາະ ທີ່ສ້າງຂຶ້ນເອງເນາະ. ເພິ່ນກໍອາບນ້ຳຢູ່ພີ່ນ້ອງເອີຍ ເນາະ. ແຕ່ມາສຳຜັດຕົວຈິງນະ ໂອ້ ມີຄວາມສຸກຫຼາຍເດ້ພີ່ນ້ອງ ສຳຜັດກັບທຳມະຊາດເນາະ ທີ່ສວຍສົດງົດງາມເນາະ. ຜູ້ສາວຈະໄຕ່ໄມ້ນີ້ມາເລີຍພີ່ນ້ອງເນາະ ເຂົາໄປອາບນ້ຳພະນັ້ນນະ ເພາະວ່າມັນຕື້ນເນາະ. ວິວທຳມະຊາດພີ່ນ້ອງ. າເຄີຍໄປແຕ່ເຂົາມີໄດ້ຢ້ານເລີຍພີ່ນ້ອງ. ໂອ້ ຜູ້ສາວຜູ້ໄທເນາະ ເມືອງວັງ. ແລ້ວບໍ່ ຜູ້ສາວອາບນ້ຳນະ? ແລ້ວ ແລ້ວ ໂອ້ ເນາະ ສະບາຍດີ. ຜູ້ບ່າວກໍຈະເປັນເລີຍ ຂີ້ອາຍຊະຜູ້ບ່າວກໍໄດ້. ເອີ ບ່າວສິງ ບ່າວໜີໄປໝົດແລ້ວ. ຊິເມືອແລ້ວບໍ່ບາດນີ້? ນ້ຳມັນຂີ້ຫຼາຍ. ສະບາຍດີ ຜູ້ສາວມາແຕ່ບ້ານເລີຍນະ? ບໍ່ ບ້ານໃດລະ? ຮະ? ອ້າວ ເຂີນອາຍພີ່ນ້ອງ. ມາແຕ່ບ້ານເລີຍລະ? ບ້ານນານ້ຳຊ້າງ. ໂອ້ ໄກເຕີບເນາະ. ແມ່ນກຳມະຊີນີ້ບໍ່? ພາມາດຸຢູ່ບໍ່ນີ້? ພາກັນມາດຸຢູ່ບໍ່? ມາຫຼິ້ນປະຈຳບໍ່? ຮະ? ມາຕະຫຼອດ ມາຕະຫຼອດ. ແຕ່ແມ່ນນັດກັບຜູ້ບ່າວຈັກເນາະ. ມີໄດ້ຜູ້ບ່າວ ຍັງມີໄດ້ຜູ້ບ່າວ. ເອີ ມາຫຼິ້ນນ້ຳບໍ່ ຫຼືມາຊົມທຳມະຊາດ? ຫຼິ້ນນ້ຳ. ຄືຍັງມີເຫັນລົງມາ ເຫັນເຖິງເຕີລະ. ນີ້ເລີຜູ້ສາວນັ້ນນະ ຮະ ຊື່ແນວໃດລະ? ຄືຊິເຂີນໆອາຍໆ. ຈັກນີ້ບໍ່ມານະ ຊ້ອນສອງເລີຍເນາະ. ມາປະຈຳເລີຍພີ່ນ້ອງ ລາວມັກມາທ່ຽວຊົມນະ ເປັນວິວທ່ຽວຊົມທຳມະຊາດນີ້ເນາະພີ່ນ້ອງເນາະ. ຜູ້ສາວນານ້ຳຊ້າງ ສາວຜູ້ໄທເມືອງວັງພີ່ນ້ອງ. ສາວບ້ານເລີຍຊະ ສາວນາແກ. ດຽວເຂົາວ່າມາແຕ່ນານ້ຳຊ້າງ ສາວບ້ານນາແກເດ້ພີ່ນ້ອງ. ທາງບ້ານກົກຕອງພຸ້ນບໍ່? ໄປທາງນັ້ນບໍ່? ເອີ ແວ່ໃນນານ້ຳຊ້າງຫັ້ນເນາະ. ເອົາ ແຮ່ງໄກໄປເຕັກບາດນີ້. ເອີ ສາວອາຍຸ 14 ພີ່ນ້ອງ. ຮຽນຮອດຫ້ອງເລີຍໄດ້ບໍ່? ຈົບແລ້ວບໍ່? ຮຽນ ມ.3. ເອີ ສາວຫ້ອງ ມ.3 ພີ່ນ້ອງເນາະ. ຫາກະເສັງແລ້ວໄດ້ວ່າຊັ້ນ ມາຫຼິ້ນມື້ແລງ ບໍ່ໄດ້ໄປສະຫຼອງບໍ່ ເສັງແລ້ວ. ມາທ່ຽວປະຈຳເລີຍເນາະ ມາກັນນຳກັນຫຼາຍຄົນນີ້ກໍສະບາຍເນາະ ບໍ່ໄດ້ຊ້ອນລົດກັນມານະ. ສາວຜູ້ໄທເຂີນອາຍພີ່ນ້ອງເນາະ ມີແຕ່ຫົວຢ່າງດຽວ. ເອີ ມາເຫັນຜູ້ສາວໃນປ່າໄດ້ນີ້ພີ່ນ້ອງ ເປັນບ່ອນທ່ອງທ່ຽວຂອງອັນບ້ານນາເຕີເນາະ ຝາຍນາເຕີນະ ເມືອງວິລະບູລີພີ່ນ້ອງເອີຍ. ໃຜກໍມາທ່ຽວມາຊົມຫຼາຍເນາະ ຊ່ວງບັນຍາກາດຮ້ອນໆ ຫຼືວ່າຢູ່ເຄີຢູ່ໄກເນາະ ພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວເນາະ ທ່ຽວຊົມນ້ຳໃສເຢັນດີເນາະ. ໃຊ່ ວ່າຊິລົງອາບນ້ຳ ຄືບໍ່ເຫັນລົງຈັກເທື່ອຊະ ຈັກໜ້ອຍບໍ່? ຊື່ນັ້ນເລີຍ ຜູ້ນີ້ນະ ບໍ່ ຊື່ນ້ອງຫຍັງລະ? ອັນຢູ່ຫ້ອງ ມ.3 ໝົດບໍ່ນີ້? ຢູ່ຫ້ອງ ມ.3. ສາວດາຢູ່ບ້ານແກ້ວວິໄລກໍເມີໄປເລີຍນີ້ ຊື່ນີ້ແຫຼະຜູ້ນີ້ນະ ວະ ຜູ້ງາມນີ້ນະ ຊື່ນີ້ແຫຼະ ຊື່ນາງ ສາວນາງ ຊື່ນາງບໍ່? ເອີ ຜູ້ນີ້ເດ້ຊະ ຜູ້ປີ້ນຂ້າງຄືປີ້ນປານີ້ນະ ຊື່ນີ້ເລີຍ ຊື່ ລາວຊື່ແນວໃດນະ? ໄປແລ້ວເພິ່ນ ສາວເສື້ອຂາວໄປແລ້ວພີ່ນ້ອງ. ຕໍ່ໄປເປັນເຈ້ນາງໜ້າແກ່ເລີຍເນາະ ແມ່ນເຈ້ນາງພໍໃຈ. ມາທ່ຽວມາຊົມເນາະ. ພຸ້ນ ຜູ້ບ່າວກໍຢູ່ຝັ່ງນັ້ນພີ່ນ້ອງ ໄປທ່າແລ້ວ ທ່າຜູ້ສາວໄປອາບນ້ຳເນາະ. ລອຍຫຼິ້ນໝາກແຂ້ຢູ່ນ້ຳ ເຄີຍຫຼິ້ນຢູ່ບໍ່ໝາກແຂ້ນະ? ຫຼິ້ນມາໄລ່ກັນນະເດ້. ເຂົາເອີ້ນແນວໃດແຖວນີ້ ເຂົາເອີ້ນແນວໃດ? ບໍ່ເຄີຍຫຼິ້ນ. ບໍ່ເຄີຍຫຼິ້ນ ມີແຕ່ລົງໄປຫຼິ້ນຊື່ໆບໍ່? ຫຼືວ່າໄລ່ເລາະກັນ ນ້ຳໃສ ເຈົ້າພໍ່ຊິເຈົ້າຍັງມາເນາະ ມັນງາມອີ່ຫຼີເນາະ ນ້ຳໃສ ຂຽວມໍລະກົດພີ່ນ້ອງ. ສາວຜູ້ໄທພຸ້ນແຫຼະ ທາງບ້ານນາແກ ນານ້ຳຊ້າງ ແຖວບ້ານກົກຕອງພີ່ນ້ອງ. ເພິ່ນກໍເສັງພັກຮຽນແລ້ວ ແລ້ວກໍມາຫຼິ້ນກັບໝູ່ເນາະ ມາທ່ຽວມາຊົມ. ສ່ວນຫຼາຍມາປະຈຳ ມັນຊິແມ່ນຕອນແລງວັນສຸກບໍ່ ທີ່ເຈົ້າມາປະຈຳບໍ່? ມານີ້ຫັ້ນນະ ສ່ວນຫຼາຍປະມານນັ້ນແຫຼະເນາະ ຊ່ວງພັກຫັ້ນແຫຼະເນາະ. ມາລັດຜູ້ບ່າວແຫຼະເນາະ ສາວນາງເນາະ. ຜູ້ສາວກໍເຂີນອາຍພີ່ນ້ອງເນາະ ສາວ ມ.3 ເວີຍ ເພິ່ນ ອາກາດມັນຮ້ອນຫຼາຍເນາະ ເນາະ. ເອົາໄປໂລດແຫຼະ ໄປໂລດແຫຼະ. ໂອ້ ຜູ້ນີ້ຢ້ານໃຊ້ຫວີຕະຫຼອດວະນີ້ ຫວີເຮັດຖົງ. ໄປແລ້ວພີ່ນ້ອງເອີຍ ຂອບໃຈຫຼາຍໆເດີ ຂອບໃຈຊາວນາງຄົນງາມ. ໂອ້ ໝາກລະໂມງສຸກພີ່ນ້ອງເນາະ. ນີ້ກໍເຫາະກິນໄດ້ທຸກຄົນເດ້ນີ້ ໝາກລະໂມງສຸກເນາະ ນີ້ໜ່ວຍບັກໃຫຍ່ທຸກຄົນ. ໂອ້ ບັກໃຫຍ່ເນາະ. ເນາະພີ່ນ້ອງ ອັນນີ້ຈະເປັນພູເນາະ ພູຜາພີ່ນ້ອງ. ເຂົ້າມານີ້ລະຈະບໍ່ມີສັນຍານໂທລະສັບ ຈະບໍ່ມີສັນຍານອິນເຕີເນັດອີ່ຫຍັງຕ່າງໆນະພີ່ນ້ອງເນາະ. ຢູ່ໃນປ່ານີ້ເນາະ ພີ່ນ້ອງຈະມາທ່ຽວມາຊົມວິວຫຍັງຕ່າງໆ ທຳມະຊາດເນາະ ທີ່ຜາຍນາເຕີພີ່ນ້ອງ ຈຸດຊົມວິວເນາະ ທີ່ແບບເຢັນສະຫງັດນະ ເຂົ້າມາແລ້ວເນາະ. ເປັນທຳມະຊາດ ໄດ້ຍິນແຕ່ສຽງນ້ຳຕົກທຸກຄົນ ເປັນປ່າເນາະ. ນີ້ລົດນີ້ເຂົ້າມາໄດ້ຮອດພີ້ເລີຍພີ່ນ້ອງ. ເຂດວັງສະຫງວນເນາະ 500 ແມັດພີ່ນ້ອງ. ເພິ່ນສະຫງວນໄວ້ເນາະ ເນາະ. ໄດ້ຍິນແຕ່ສຽງນ້ຳຕົກຕາດແຊວໆຢູ່ພີ່ນ້ອງເອີຍ. ນ້ຳນີ້ໃສເຢັນທຸກຄົນ. ເຮັດນີ້ເນາະ. ດຽວຍ່າງເຂົ້າໄປຕິດຕາມຊົມພີ່ນ້ອງ ເຂົ້າເຖິງພຸ້ນເນາະ. ພາພີ່ນ້ອງທ່ຽວຊົມບັນຍາກາດແຖວປ່າເນາະ. ຄົນມາທ່ຽວດຸພີ່ນ້ອງ ມັນຄ່ຳແລ້ວເນາະ ບອກເວລານີ້ກໍມາຖ່າຍຊົມຕິດຕາມໃຫ້ພີ່ນ້ອງມາຕິດຕາມຮັບຊົມກັນເນາະ. ນີ້ຈະເປັນທາງຂຶ້ນທາງເທິງພຸ້ນເນາະພີ່ນ້ອງ ທາງຂຶ້ນໄປເທິງພຸ້ນເນາະ. ເລາະແຄມພູເນາະ ທາງຂຶ້ນພີ່ນ້ອງ ຍ່າງໄປ. ນີ້ຜັກກູດຜັກງາມເນາະ ພີ່ນ້ອງຈະມາເກັບເນາະ ປ່າຜັກກູດຜັກງາມທຸກຄົນ. ມາຫາຢູ່ຫາກິນແຖວນີ້ນະພີ່ນ້ອງ. ເນາະ ເກັ່ງນະ ເຂົາມາທ່ຽວມາຊົມຕະຫຼອດພີ່ນ້ອງເອີຍ. ຖ້າຄືກາງເວັນເນາະ ຫຼືວ່າຍາມແດດຮ້ອນໆນີ້ ເຂົາມາຮອດຫັ້ນແຫຼະ ມັນຈະຮອດພີ້ເລີຍ ມັນຈະເຢັນແລ້ວເນາະພີ່ນ້ອງເນາະ. ອາກາດມັນເຢັນດີນະ ຄົນນະ. ນ້ຳໃສງາມທຸກຄົນ ເລາະທ່ຽວຊົມປ່ານີ້ເນາະ ບັນຍາກາດ. ນ້ຳໃສຄັກພຸ້ນນະ ຊົມທິວທັດທຳມະຊາດເນາະ. ຄົນຈະມາດຸຂະໜາດນີ້ ຍາມຮ້ອນໆນະພີ່ນ້ອງ ແດດຮ້ອນໆເນາະ ຕອນທ່ຽງເນາະ. ເປັນປ່າສະຫງວນນະທຸກຄົນ. ນ້ຳນີ້ກໍບໍ່ເລິກປານໃດເນາະ ແຕ່ລະວັງຢູ່ພີ່ນ້ອງ ບໍ່ເລິກປານໃດເນາະ. ໂອ້ ວິວງາມຫຼາຍເພິ່ນນີ້. ຍ່າງເລາະຂຶ້ນໄປເລື້ອຍໆເນາະ. ໂອ້ ໄມ້ຫັກລົງແລ້ວພີ່ນ້ອງທຸກຄົນ ເປັນທາງຕັນເນາະວ່ານີ້. ໃຫ້ມາສຳຜັດຕົວຈິງແລ້ວມີຄວາມສຸກຫຼາຍທຸກຄົນເດີ ນ້ຳຕົນໃສສະພາດເນາະ. ເອົາປາບຈຸດໄຟບັດນີ້ພີ່ນ້ອງເອີຍ ຈຸດໄຟເລີຍບັດນີ້ເນາະ. ໂອ້ ກະເຫາະໄປແລ້ວພຸ້ນພີ່ນ້ອງ ເຫັນເນາະ. ນ້ຳໃສງາມຂະໜາດ ນ້ຳນີ້ພີ່ນ້ອງເອີຍ ນ້ຳຈາກປ່າເນາະ. ທາງຊິງນ້ຳຕົກເນາະ. ນ້ຳຕົກໄຫຼພາດ. ສຽງນົກຮ້ອງໂທງເນາະ ສຽງກະຮອກເນາະ. ນ້ຳເລິກຢ່າງພີ່ນ້ອງເອີຍ. ໄດ້ຄວາມສຸກພີ່ນ້ອງ ການມາທ່ຽວຊົມປ່າເນາະ ຍ່າງເລາະຊົມວິຖີຊີວິດທຳມະຊາດນະ ຢູ່ໃນປ່າເນາະ ເຊີຍງົດງາມພີ່ນ້ອງ ເຮົາມາແລ້ວກໍໄດ້ຄວາມສຸກນະເນາະ. ອ້າວ ມາຮອດແລ້ວຈຸດທີ່ນ້ຳຕົກພີ່ນ້ອງເອີຍ ຢູ່ເທິງພີ່ນ້ອງ ຍ່າງຂຶ້ນມາ 300-400 ແມັດ ນີ້ທຸກຄົນ. ໂອ້ ປ່າເລິກໆຢູ່ທຸກຄົນ. ໂອ້ ນີ້ບ່ອນຖິ້ມຂີ້ເຫຍື້ອເນາະ ຫຍັບຂຶ້ນມາເທິງພີ້ເນາະ ເປັນແຫຼ່ງທ່ອງທ່ຽວຂອງບ້ານນະພີ່ນ້ອງເນາະ ເປັນແຫຼ່ງທ່ອງທ່ຽວຂອງບ້ານເລີຍ. ນີ້ເປັນສຽງນ້ຳໂຕນ ໂອ້ ນ້ຳໃສງາມຫຼາຍ ພຸ້ນເດ້. ເຂົ້າມາແລ້ວກໍມີຄວາມສຸກ ສຸດອົກສຸດໃຈນະ. ເວົ້າຜູ້ໄທກໍຈົນອົດບໍ່ໄດ້ນະ ຈົນມານະທຸກຄົນນະ. ໄປຊົນໄພຜູ້ດຽວເລີຍມື້ນີ້ ຄົນເດີ. ງາມ ງາມຫຼາຍທຸກຄົນ. ຝາຍນາເຕີທຸກຄົນ ນ້ຳໂຕນຄັກເນາະ. ເລາະໄປເລື້ອຍໆ ພີ່ນ້ອງເອີຍ ຍັງບໍ່ໄດ້ສຸດເນາະ ຫຼາຍບ່ອນ ຫຼາຍໝ່ອງຫຼາຍບ່ອນນະທຸກຄົນນະ ເລີຍຈະມາຫຼິ້ນມາຊົມເນາະ ສະດວກສະບາຍທຸກຄົນເອີຍ. ເປັນແຫຼ່ງທ່ອງທ່ຽວຂອງບ້ານນາເຕີເນາະ ເມືອງວິລະບູລີ. ນີ້ກໍມັນຄ່ຳແລ້ວເນາະ. ເຮັດໄຫຼມາຕະຫຼອດກໍໄດ້ພີ່ນ້ອງເນາະ ເນາະ. ເພິ່ນມາຫຼິ້ນວັງໃຫຍ່ນີ້ກໍໄດ້ວ່າ. ໂອ້ໂຫ ໄປທຸກຄົນ ປາ ປູປາ ໂອ້ ປາຫຼາຍພີ່ນ້ອງ. ປາຫຼາຍນະ ສະຫຼາຍ ສະຫຼາຍທຸກຄົນ. ເຮົາຈະຂຶ້ນມາຮອດເທິງພີ້ທຸກຄົນເອີຍ ແຕ່ລະເທື່ອເນາະ ຈະໄດ້ມາທ່ຽວມາຊົມກະມີປ່າແດ່ ເກັບຜັກເກັບຫຍ້າເນາະ ເກັບຜັກຫັກໜໍ່ ພີ່ນ້ອງເອີຍ ສະບາຍ. ມີສຽງນົກເນາະ ຝູງປາແຊວໆຢູ່ ເຂົາອະນຸລັກໄວ້ນະພີ່ນ້ອງເອີຍ. ປ່າໄມ້ທີ່ອຸດົມສົມບູນເນາະ ແລ້ວກໍສວຍສົດງົດງາມນະທຸກຄົນນະ ເນາະ. ເອົາເຫາະໄປລະທຸກຄົນ. ວ່າມັນໃສ ນ້ຳນີ້ຂຽວມໍລະກົດເລີຍທຸກຄົນເນາະ. ຍ່າງເອົາແລ້ວພີ່ນ້ອງເອີຍ ມັນໄກເນາະ ໂຄ້ງ. ໂອ້ ປາສະດຸດໄປ. ຜູ້ໃດຢາກມາທ່ຽວຊົມເນາະ ຢາກມາສຳຜັດ ຢາກມາທ່ຽວກັບປ່າທີ່ຍັງຄົງອຸດົມສົມບູນເນາະ ທັງຊັບພະຍາກອນປ່າໄມ້ ຫຼືວ່າແຫຼ່ງທຳມະຊາດເນາະ ທີ່ສວຍສົດງົດງາມ ຫຼືຢາກມາພັກຜ່ອນຜ່ອນຄາຍ ພີ່ນ້ອງ ກະມາທ່ຽວຊົມໄດ້ທີ່ຜາຍນາເຕີ ເມືອງວິລະບູລີເນາະ ແຂວງສະຫວັນນະເຂດນະ ທາງຈຸດຊົມເມືອງວັງພີ່ນ້ອງ. ແຕ່ທາງຫຼັກ 10 ມານີ້ກະ 10 ປາຍກວ່າກິໂລເນາະ ພີ່ນ້ອງເອີຍ ມາທ່ຽວມາຊົມກະໄດ້ເນາະ. ໃນລະດູແລ້ງກະມາໄດ້ ໃນລະດູຝົນກະມາໄດ້ເນາະ. ແຕ່ກະຄັກພີ່ນ້ອງ ມາລະສຳຜັດກັບຊີວິດແຖວປ່າໄມ້ ແຖວພູເຂົາເນາະ ເຮັດໃຫ້ມີຄວາມສຸກຫຼາຍພີ່ນ້ອງ. ຫົນທາງມາຮອດເລີຍເນາະ.